ແລະ ຄົ້ນຄວ້າສຶກສາຄວາມເປັນໄປໄດ້ໃນການສ້າງລົດໄຟວຽງຈັນ-ປາກເຊ ໄປພ້ອມໆກັນ. ອັນນີ້ຢາກລາຍງານກ່ຽວກັບສະພາບລົດໄຟ. ຂະແໜງ ຍທຂ ກໍແມ່ນຂະແໜງການໜຶ່ງ ກໍໄດ້ປະກອບສ່ວນໃນການແກ້ໄຂບັນຫາເສດຖະກິດທີ່ຫຍຸ້ງຍາກຄືຜ່ານມາ ກໍຄື ຫຼືວ່າການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະຢ່າງຍິ່ງພວກເຮົາແມ່ນຂະແໜງລົດໄຟນີ້ ຖືວ່າແມ່ນສ່ວນໜຶ່ງໄດ້ສາມາດປະກອບສ່ວນແກ້ບັນຫາວິກິດທາງດ້ານເສດຖະກິດການເງິນ, ໂດຍສະເພາະທາງດ້ານການດຶງດູດການທ່ອງທ່ຽວ, ເຊິ່ງເຫັນວ່າໄລຍະເປີດລົດໄຟລາວ-ຈີນນີ້ ນັບແຕ່ວັນທີ 3 ທັນວາ ປີ 2021 ມາຮອດປີນີ້ກໍຄົບຮອບ 4 ປີພໍດີ 4 ປີເຕັມ. ເຫັນວ່າໃນໄລຍະເປີດທຳອິດກໍເປັນການເປີດສັງກະລາດໃໝ່ ຈາກປະເທດທີ່ແລນລັອກ ເປັນປະເທດແລນລິງ ມີທາງອອກເຊື່ອມໂຍງເຊື່ອມຈອດຢ່າງເປັນທາງການ, ເປັນປະຫວັດສາດໜ້າໃໝ່ຂອງ ສປປ ລາວ. ຫຼາຍປະເທດອາຊຽນກໍອິດສາວ່າເຮົານີ້ມີລົດໄຟຄວາມໄວສູງກ່ອນໝູ່ໃນບັນດາປະເທດອາຊຽນ ແລະ ເຊື່ອມຈອດກັບ ສປ ຈີນ ອີກ. ອັນນີ້ແມ່ນອັນພົ້ນເດັ່ນຂອງພວກເຮົາ, ເຊິ່ງອັນພົ້ນເດັ່ນທີ່ຢັ້ງຢືນໃຫ້ຈະແຈ້ງແມ່ນສາມາດກະຕຸກຊຸກຍູ້ດຶງດູດນັກທ່ອງທ່ຽວເຂົ້າມາທ່ຽວ ສປປ ລາວ ເຮົາໄດ້ທັງໝົດຢູ່ 12.5 ລ້ານຄົນ. 12.5 ລ້ານຄົນ ຈະເປັນສ່ວນໜຶ່ງ ເຊິ່ງປະກອບສ່ວນສ້າງລາຍຮັບໃຫ້ແກ່ ດຶງດູດເງິນຕາຕ່າງປະເທດໄດ້ 2.6 ຕື້ໂດລາ. ອັນນີ້ແມ່ນນັກທ່ອງທ່ຽວສາກົນ ສາມາດປະຄັບປະຄອງແກ້ບັນຫາແກ້ໄຂເສດຖະກິດ ໂດຍສະເພາະບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແມ່ນເຮົາກໍສາມາດຜ່ານຜ່າໄປໂດຍດີ. ຂະບວນການຂົນສົ່ງທີ່ພວກເຮົາຜ່ານມາ ຂົນສົ່ງຜ່ານຫຼາຍຂໍ້ຫຼາຍຂັ້ນ, ຫຼັງຈາກມີລົດໄຟ ຂະບວນການຂົນສົ່ງສິນຄ້າ ຂົນສົ່ງໂດຍສານກໍມີບັນຍາກາດຟົດຟື້ນ, ໂດຍສະເພາະຂົນສົ່ງ ສະເພາະ ເພາະເສັ້ນທາງລົດໄຟລາວ-ຈີນ ວຽງຈັນ-ຄຸນໝິງ ມັນ 1000 ກວ່າກິໂລແມັດ, ສະເພາະຢູ່ລາວມີ 422 ກິໂລແມັດ. ໃນ 422 ກິໂລແມັດນີ້ ຂົນສົ່ງຜູ້ໂດຍສານນະ ມາຮອດ 4 ປີມາໄດ້ 12 ລ້ານຄົນ, ຂົນສົ່ງສິນຄ້າໄດ້ 16 ລ້ານໂຕນເນາະ ມາຮອດປັດຈຸບັນ ແລະ ໃນແລວທາງວຽງຈັນ-ຄຸນໝິງນີ້ ຂົນສົ່ງຜູ້ໂດຍສານໄດ້ 62 ລ້ານຄົນເນາະ ແລ້ວຂົນສົ່ງສິນຄ້າໄດ້ 72 ລ້ານໂຕນ ເພາະມັນຢູ່ແລວດຽວກັນເດ້ ຢູ່ເບື້ອງຈີນນະ. ເສັ້ນທາງເຂົາຮ້ອງຊື່ວ່າມັນ 1000 ກິໂລແມັດເດ້ ວຽງຈັນ-ຄຸນໝິງນີ້ນະ. ສາມາດບໍລິການຜູ້ໂດຍສານສິນຄ້າອັນພົ້ນເດັ່ນ ໃຫ້ສື່ເຮົາເຂົ້າໃຈຕື່ມວ່າ ເອົາ ເປັນຫຍັງ ເຮົາວ່າຢູ່ລາວເຮົາສະເພາະ 400 ກິໂລນີ້ແມ່ນເຮົາໄດ້ 12 ລ້ານຄົນເນາະ ແລ້ວກໍຂົນສົ່ງສິນຄ້າໄດ້ 16 ລ້ານໂຕນໃນໄລຍະ 4 ປີຜ່ານມາ, ແຕ່ເຊື່ອມໂຍງຢູ່ແລວລວມນີ້ 1000 ກິໂລແມັດນະ ຖືວ່າຜູ້ໂດຍສານໄດ້ 62 ລ້ານຄົນ, ສິນຄ້າ 72 ລ້ານໂຕນ ຢູ່ໃນແລວດຽວກັນນີ້ເນາະ ອັນພົ້ນເດັ່ນສຳລັບລົດໄຟລາວ-ຈີນນີ້. ສະນັ້ນ ບັດນີ້ສຳລັບທິດທາງຕໍ່ໄປໃນຕໍ່ໜ້ານີ້ ກໍແມ່ນວຽກງານລົດໄຟເປັນຂະແໜງການໜຶ່ງທີ່ພວກເຮົາຖືເປັນວຽກບຸລິມະສິດອີກສຳຄັນອັນໜຶ່ງ ເປັນຢູ່ໃນເຂດ ຂົງເຂດການບໍລິການ ເຊິ່ງຈະສູ້ຊົນໂດຍລວມແຜນ 5 ປີຕໍ່ໜ້າ ຊຸກຍູ້ສົ່ງເສີມການທ່ອງທ່ຽວ ຈະດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວໃຫ້ໄດ້ປະມານ ນັກທ່ອງທ່ຽວສາກົນໃຫ້ໄດ້ 22 ລ້ານຄົນ 5 ປີຕໍ່ໜ້າ. ຊຶ່ງມັນແມ່ນລົດໄຟ ວຽກງານສະໜາມບິນຕ່າງໆ ເປັນຫົວ ເປັນອັນກະຕຸ້ນການທ່ອງທ່ຽວ ສາມາດດຶງດູດ ສູ້ຊົນໃນດຶງດູດລາຍຮັບເງິນຕາຕ່າງປະເທດໃຫ້ໄດ້ 8 ຕື້ກວ່າໂດລາ ຄາດຄະເນ ແລະ ນັກທ່ອງທ່ຽວພາຍໃນໃຫ້ໄດ້ 21 ລ້ານເທື່ອຄົນ ດຶງດູດເງິນປະມານ 5 ຕື້. ອັນນີ້ມັນແຍກໃຫ້ເຫັນວ່າທ່ອງທ່ຽວລາວ ທ່ຽວລາວ ທ່ອງທ່ຽວສາກົນຢ່າງຈະແຈ້ງ. ເຊິ່ງສະນັ້ນຊິສະຫຼຸບໄດ້ວ່າ ລົດໄຟລາວ-ຈີນໄດ້ເປີດສັງກະລາດໃໝ່ ເປັນສ່ວນໜຶ່ງໃນການແກ້ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກະຕຸ້ນການພັດທະນາເສດຖະກິດສັງຄົມໃນ 5 ປີຜ່ານມາຢ່າງຈະແຈ້ງ. ສຳລັບ 5 ປີຕໍ່ໜ້າ ນອກຈາກຊຸກຍູ້ສົ່ງເສີມການບໍລິການແລ້ວ, ພວກເຮົາຈະໄດ້ຂະຫຍາຍເລື່ອງວຽກງານເຊື່ອມໂຍງເຊື່ອມຈອດລະຫວ່າງລາວ-ໄທ, ລົດໄຟລາວ-ຈີນ ລາວ-ໄທ ໃຫ້ມັນເຊື່ອມຈອດກັນ ແລ້ວກໍສຸມໃສ່ຄົ້ນຄວ້າສ້າງລົດໄຟລາວ-ຫວຽດນາມ ໃຫ້ມັນໄດ້ເລີ່ມ, ຄາດຄະເນວ່າຕົ້ນປີຊິເລີ່ມລົງມືກໍ່ສ້າງຢູ່ແຂວງຄຳມ່ວນໄປຫາຫວຽດນາມນີ້ ແລ້ວກໍຊຸກຍູ້ທາງດ່ວນແດ່ຫຍັງແດ່ໃຫ້ມັນເກີດຂຶ້ນ ແລະ ຄົ້ນຄວ້າສຶກສາຄວາມເປັນໄປໄດ້ໃນການສ້າງລົດໄຟວຽງຈັນ-ປາກເຊ ໄປພ້ອມໆກັນ. ອັນນີ້ຢາກລາຍງານກ່ຽວກັບສະພາບລົດໄຟ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.